ເກີດຫຍັງຂຶ້ນກັບປະເທດໄທພີ່ນ້ອງ ຊ່ວງງານເທດສະການເນາະພີ່ນ້ອງເນາະ ສົງການເນາະພີ່ນ້ອງ. ປາດ ທຸກຄົນ ນັກທ່ອງທ່ຽວທະລັກທະໄລກັນເຂົ້າມາຫຼິ້ນນ້ຳສົງການຢູ່ເມືອງໄທພີ່ນ້ອງເອີຍເນາະ. ສາເຫດນີ້ພີ່ນ້ອງ ຈຶ່ງເຮັດໃຫ້ຂະເໝນບໍ່ພໍໃຈຢ່າງໜັກແໜ້ນເນາະພີ່ນ້ອງເນາະ ເນື່ອງຈາກວ່າສາວໄທ ມີນັກທ່ອງທ່ຽວເນາະພີ່ນ້ອງເນາະ ນັບໝື່ນ ນັບແສນ ນັບພັນຄົນເນາະພີ່ນ້ອງເນາະ ທະລັກທະໄລກັນເຂົ້າມາທ່ຽວປະເທດໄທທັງໝົດພີ່ນ້ອງ. ແຕ່ຂະເໝນບໍ່ມີຈັກຄົນ ທຸກຄົນເລີຍເນາະ. ເບິ່ງເອົາພີ່ນ້ອງ ນີ້ຄືສົງການປະເທດໄທນະທຸກຄົນນະ ເບິ່ງເອົາເດີ. ທຸກຄົນເຫັນໃນພາບນີ້ ທຸກຄົນເຫັນບໍ່? ເບິ່ງຊ່ອຍກັນແດ່ພວກເຈົ້າ. ຂ້ອຍເຫັນແລ້ວຂ້ອຍຍັງ ໂອ້ໂຫ ສຸດວ້າວອະພີ່ນ້ອງ. ຂ້ອຍບໍ່ຢາກເວົ້າເຖິງເລີຍນະພີ່ນ້ອງນະ ປະເທດອື່ນນະພີ່ນ້ອງນະ. ເພາະວ່າຫຍັງ? ເພາະວ່າສູ້ໄທບໍ່ໄດ້ແນ່ນອນພີ່ນ້ອງເນາະ. ປີນີ້ເນາະພີ່ນ້ອງເນາະ ຊ່ວງນີ້ພີ່ນ້ອງ ຖືວ່າປະເທດໄທນີ້ສຸດຍອດແລ້ວພີ່ນ້ອງ. ການທ່ອງທ່ຽວປະເທດໄທນີ້ສຸດຍອດແຮງພີ່ນ້ອງເອີຍເນາະ. ເງິນລ້ວນໆນະພີ່ນ້ອງນະ ເຂົ້າມາປະເທດໄທນີ້ເງິນລ້ວນໆນະພີ່ນ້ອງນະ ເງິນທັງນັ້ນພີ່ນ້ອງເອີຍເນາະ. ເບິ່ງເອົາ ນັກທ່ອງທ່ຽວເຕັມພີ່ນ້ອງເອີຍເນາະ. ປາດ ສຸດຍອດທຸກຄົນ. ກາບສະບາຍດີ ສະຫວັດດີພີ່ນ້ອງໝົດສູ່ຜູ້ສູ່ຄົນເນາະ ທຸກຄົນເອີຍເນາະ. ມື້ນີ້ຂ້ອຍກໍມີເລື່ອງມາເລົ່າອີກແລ້ວທຸກຄົນ ເນື່ອງຈາກວ່າສົງການປະເທດໄທພີ່ນ້ອງ ຊາວໂລກຍົກໃຫ້ໄທນີ້ເປັນອັນດັບໜຶ່ງເນາະພີ່ນ້ອງ. ທັງໆທີ່ຂະເໝນມັນບໍ່ເຄີຍບອກວ່າປະເທດຂະເໝນນີ້ຫັ້ນ ເປັນປະເທດທີ່ຕົ້ນສະບັບນະພີ່ນ້ອງນະ ເປັນປະເທດທີ່ຕົ້ນສະບັບ ມີສົງການເນາະພີ່ນ້ອງເນາະ ມາແຕ່ໃນແຕ່ໃດ ຕັ້ງແຕ່ປູ່ຍ່າຕາຍາຍ ເພິ່ນເວົ້າຫັ້ນນະພີ່ນ້ອງ ຂະເໝນເວົ້າຫັ້ນນະ ວ່າຄົນໄທນີ້ກັອບເອົາ ເຄລມເອົາປະເພນີຂອງຂະເໝນ ເພິ່ນເວົ້ານະທຸກຄົນ. ແລ້ວຂ້ອຍຢາກຖາມວ່າ ເປັນຫຍັງຄືບໍ່ມີຊາວຕ່າງຊາດໄປທ່ຽວຂະເໝນ? ຂ້ອຍຢາກຖາມ ທັງໆທີ່ຂະເໝນເປັນຕົ້ນສະບັບພີ່ນ້ອງເອີຍເນາະ. ແລ້ວເປັນຫຍັງຊາວຕ່າງຊາດເຖິງເລືອກມາປະເທດໄທ? ຜູ້ໃດຮູ້ຊ່ອຍຕອບຂ້ອຍແດ່ພີ່ນ້ອງ ຊ່ອຍຄອມເມັນມາບອກຂ້ອຍແດ່ພີ່ນ້ອງເອີຍເນາະ ເພື່ອຂ້ອຍຢາກໃຫ້ຂະເໝນໄດ້ຮູ້ໄດ້ເຂົ້າໃຈເລື່ອງນີ້ພີ່ນ້ອງເອີຍເນາະ. ຂ້ອຍກໍບໍ່ຮູ້ນະພີ່ນ້ອງນະ ວ່າມັນເກີດຫຍັງຂຶ້ນກັບປະເທດໄທໃນຕອນນີ້ເນາະພີ່ນ້ອງເນາະ. ແຕ່ເທົ່າທີ່ຂ້ອຍຮູ້ກໍຄືແບບວ່າ ຊາວໂລກພີ່ນ້ອງ ທົ່ວໂລກພີ່ນ້ອງເອີຍເນາະ ທົ່ວຢູໂຣບເລີຍກໍວ່າໄດ້ພີ່ນ້ອງ ເຂົາຍົກໃຫ້ປະເທດໄທເປັນອັນດັບໜຶ່ງແລ້ວຕອນນີ້ເນາະພີ່ນ້ອງ. ເພາະວ່າບໍ່ມີປະເທດໃດທຽບເທົ່າ ແລະ ຮຸ່ງເຮືອງຍິ່ງໃຫຍ່ກວ່າປະເທດໄທອີກແລ້ວທຸກຄົນ. ບໍ່ວ່າຈະປີໃໝ່ ເທດສະການສົງການພີ່ນ້ອງ ຊາວໄທເຮັດໄດ້ດີມາກ ຄົນໄທເຮັດໄດ້ດີອີ່ຫຼີພີ່ນ້ອງເອີຍເນາະ. ຕ້ອນຮັບນັກທ່ອງທ່ຽວມາທ່ຽວປະເທດໄທຢ່າງສະໜຸກສະໜານ ໂດຍບໍ່ມີສິ່ງໃດທີ່ແບບວ່າໃຫ້ກັງວົນເນາະພີ່ນ້ອງເນາະ ວ່າມາທ່ຽວປະເທດໄທແລ້ວ ມາຫຼິ້ນນ້ຳຢູ່ປະເທດໄທແລ້ວ ຈະມີອີ່ຫຍັງເກີດຂຶ້ນເນາະພີ່ນ້ອງເນາະ. ນັກທ່ອງທ່ຽວບໍ່ມີອີ່ຫຍັງກັງວົນໃຈເນາະພີ່ນ້ອງເນາະ ເພາະວ່າເຈົ້າໜ້າທີ່ດູແລຄວາມປອດໄພທຸກພື້ນທີ່ພີ່ນ້ອງ ຊ່ວງເທດສະການຈັ່ງຊີ້ ແລະ ມີໜ່ວຍປະຖົມພະຍາບານເນາະພີ່ນ້ອງເນາະ ສຸກເສີນອີກພີ່ນ້ອງ ເພື່ອເຈົ້າເປັນລົມເປັນແລ້ງບໍ ເກີດອຸບັດຕິເຫດເລັກໆນ້ອຍໆບໍເນາະພີ່ນ້ອງເນາະ ຢູ່ຖະໜົນສີລົມພີ່ນ້ອງ. ປີນີ້ນະ ຄົນທະລັກທະໄລກັນເຂົ້າມາຫຼິ້ນມາທ່ຽວພີ່ນ້ອງເອີຍ ນັບແສນນັບລ້ານກໍວ່າໄດ້ທຸກຄົນເນາະ. ຂ້ອຍຮັບປະກັນເລີຍທຸກຄົນ ເຕັມຖະໜົນພີ່ນ້ອງເອີຍເນາະ ຈົນບໍ່ມີໝ່ອງຍ່າງ ຈົນຍ່າງບໍ່ໄດ້ພີ່ນ້ອງເອີຍເນາະ. ທຸກຄົນເຫັນບໍ່? ຈົນທາງເຈົ້າໜ້າທີ່ເຂົາເຈົ້າຈົນປະກາດວ່າ ໃຫ້ຍຸຕິການຫຼິ້ນຊົ່ວຄາວ ເນື່ອງຈາກວ່າ ມັນຂະຫຍັບຂະເຍື່ອນບໍ່ໄດ້ພີ່ນ້ອງ. ຄົນເຕັມພີ່ນ້ອງເອີຍ ປາດ ທັງຊາວຕ່າງຊາດ ທັງຊາວໄທ ທັງຊາວລາວກໍວ່າໄດ້ເນາະພີ່ນ້ອງເນາະ ທີ່ທ່ຽວທີ່ຫຼິ້ນຢູ່ປະເທດໄທເນາະພີ່ນ້ອງນະ ໂດຍສະເພາະບອມບ້ານນາ ຫຼືວ່າບ່າວບອມນີ້ເນາະພີ່ນ້ອງເນາະ ຫຼິ້ນນ້ຳ ຫຼິ້ນເທດສະການສົງການນີ້ ຢູ່ປະເທດໄທທຸກປີພີ່ນ້ອງເອີຍເນາະ. ແຕ່ວ່າປີນີ້ຫັ້ນບ່າວບອມບໍ່ໄດ້ໄປຫຼິ້ນເດີພີ່ນ້ອງເດີ ຄາງານຕິດງານເນາະທຸກຄົນເນາະ ກໍເລີຍບໍ່ໄດ້ຖ່າຍໃຫ້ທຸກຄົນໄດ້ເບິ່ງ ແຕ່ວ່າຂ້ອຍກໍມາເວົ້າມາເລົ່າໃຫ້ທຸກຄົນໄດ້ຟັງເນາະພີ່ນ້ອງເນາະ ແລະ ມາເບິ່ງພາບບັນຍາກາດໄປພ້ອມກັນນຳກັນແບບນີ້ເນາະທຸກຄົນເນາະ. ຂະເໝນຄົງອິດສາແຫຼະເນາະທຸກຄົນ ອັນນີ້ບໍ່ແມ່ນວ່າຂ້ອຍເວົ້າເດ້ ຂະເໝນຄືຊິອິດສາຄົນໄທແຮງທຸກຄົນເລີຍເນາະ. ເພາະວ່າຫຍັງ? ເພາະວ່າຂະເໝນຂາດແຄນນັກທ່ອງທ່ຽວພີ່ນ້ອງເອີຍເນາະ ມັນເຮັດບໍ່ໄດ້ຄືກັບປະເທດໄທ. ປານນັ້ນມັນຍັງເວົ້າວ່າປະເທດມັນເປັນຕົ້ນສະບັບ ຂຶ້ນຊື່ວ່າສົງການ ຄືຂະເໝນເປັນຕົ້ນສະບັບ ມັນເວົ້າພີ່ນ້ອງ. ປາດ ມັນຄິດໄດ້ຈັ່ງໃດ ມັນເວົ້າໄດ້ຈັ່ງໃດພີ່ນ້ອງ ມັນບໍ່ອາຍຟ້າອາຍດິນເລີຍເນາະທຸກຄົນເນາະ. ມັນເວົ້າແບບນີ້ມັນບໍ່ອາຍຟ້າອາຍດິນເລີຍພີ່ນ້ອງເອີຍເນາະ. ແລ້ວຂ້ອຍຢາກຖາມທ່ານຜູ້ຊົມເນາະພີ່ນ້ອງ ຂ້ອຍຢາກຮູ້ອີ່ຫຼີເລື່ອງໂຕນີ້ພີ່ນ້ອງເນາະ ຊ່ອຍຕອບຂ້ອຍແດ່ເດີທຸກຄົນເດີ. ຂະເໝນເປັນຕົ້ນສະບັບແທ້ບໍ່ພີ່ນ້ອງ ຫຼືວ່າປະເທດໃດເປັນຕົ້ນສະບັບພີ່ນ້ອງເອີຍເນາະ? ເພາະວ່າຂ້ອຍເປັນຄົນລຸ້ນໃໝ່ນະ ຄັນຊິວ່າກໍເກີດທີຫຼັງເນາະພີ່ນ້ອງເນາະ ຂ້ອຍກໍເລີຍບໍ່ຮູ້ນະພີ່ນ້ອງເນາະ. ຄັນຊິຖາມວ່າ ເອົ້າ ເຈົ້າເກີດມາ ເຈົ້າເຫັນປະເທດໃດຫຼິ້ນກ່ອນ? ຂ້ອຍເກີດມາປຶບ ມັນກໍຢູ່ປະເທດລາວຫັ້ນນະ ມັນກໍ ປະເທດລາວກໍມັນກໍຫຼິ້ນນີ້ນະ ປະເທດໄທມັນກໍຫຼິ້ນຊີ້ນະ ແລ້ວເຮົາກໍບໍ່ໄດ້ສັງເກດຊ່ວງນັ້ນນະພີ່ນ້ອງ ເຮົາກໍບໍ່ໄດ້ເບິ່ງ ບໍ່ໄດ້ຮູ້ ບໍ່ໄດ້ເຫັນນຳກັນນະເນາະ ວ່າປະເທດໃດກັນແນ່ທີ່ຫຼິ້ນສົງການຫັ້ນນະພີ່ນ້ອງເນາະ. ຂ້ອຍກໍເລີຍງົງໝ່ອງນີ້ ຂ້ອຍກໍເລີຍຢາກຖາມພີ່ນ້ອງທຸກຄົນຫັ້ນແຫຼະເນາະ ຄົນລາວຄົນໄທເນາະພີ່ນ້ອງເນາະ ຫຼືວ່າຢູ່ຕ່າງປະເທດນອກປະເທດເນາະ ຜູ້ໃດຮູ້ກໍຄອມເມັນມາບອກແດ່ພີ່ນ້ອງເອີຍເນາະ. ເພາະວ່າຂ້ອຍຂ້ອງຄາໃຈ ເນື່ອງຈາກວ່າຂະເໝນເວົ້າວ່າ ປະເທດມັນເປັນປະເທດທີ່ມີຕົ້ນສະບັບສົງການພີ່ນ້ອງ ແຕ່ເທົ່າທີ່ຂ້ອຍເບິ່ງນະບໍ່ແມ່ນທຸກຄົນເອີຍເນາະ ບໍ່ແມ່ນພີ່ນ້ອງ. ເບິ່ງປະເທດໄທເປັນຕົວຢ່າງ ເຫັນບໍ່? ນີ້ຄືປະເທດໄທ ຂ້ອຍຄິດວ່າປະເທດໄທແນ່ນອນນະ ເປັນຕົ້ນສະບັບເລື່ອງສົງການນີ້ພີ່ນ້ອງເນາະ. ອັນນີ້ຕາມທີ່ຂ້ອຍເດົາເອົາເດີພີ່ນ້ອງເດີ ຖ້າຜິດພາດປະການໃດກໍຂໍໂທດ ຂໍອະໄພນຳພີ່ນ້ອງ ແລະ ທ່ານຜູ້ຊົມນຳຫຼາຍໆ ພີ່ນ້ອງເອີຍເນາະ. ຂ້ອຍກໍບໍ່ຮູ້ ແຕ່ຂ້ອຍເດົາເອົາຫັ້ນນະພີ່ນ້ອງ. ເພາະວ່າຫຍັງ? ເພາະວ່າຂ້ອຍເຫັນແຕ່ລະທີ່ແຕ່ລະປີເນາະພີ່ນ້ອງເນາະ ຄົນໄທຫຼິ້ນນີ້ສຸດຍອດແຮງເລີຍພີ່ນ້ອງ ບໍ່ມີໝ່ອງຕິ ບໍ່ມີໝ່ອງວ່າເລີຍພີ່ນ້ອງເອີຍເນາະ. ສົງການປະເທດໄທນີ້ນະ ມັນແຕກຕ່າງກັນຫຼາຍກັບປະເທດອື່ນໆ ຢ່າງເຊັ່ນປະເທດຂະເໝນຊີ້ນະພີ່ນ້ອງເນາະ. ຄັນວ່າເອົາມາປຽບທຽບນີ້ ຂະເໝນນີ້ສູ້ໄທບໍ່ໄດ້ເລີຍນະພີ່ນ້ອງນະ. ຂະເໝນເກີດອີກຈັກ 10 ຊາດ 20 ຊາດພີ່ນ້ອງ ຈັກຊິນຳໄທທັນຫຼືບໍ່ພີ່ນ້ອງເອີຍເນາະ. ການພັດທະນາ ແລະ ການດຶງດູດນັກທ່ອງທ່ຽວເນາະພີ່ນ້ອງເນາະ ມັນຊິເຮັດໄດ້ຄືກັບປະເທດໄທບໍ່ພີ່ນ້ອງເອີຍເນາະ. ແລະ ນ້ຳຫຼິ້ນສົງການປະເທດໄທນີ້ ສະອາດສະອ້າງນະພີ່ນ້ອງນະ ບໍ່ມີເປິ ບໍ່ມີເປື້ອນ ສະອາດສະອ້າງພີ່ນ້ອງເອີຍເນາະ. ເພາະວ່າຫຍັງພີ່ນ້ອງເອີຍເນາະ ນ້ຳເຂົາເຈົ້າຫຼິ້ນນີ້ມັນກອງມາດີເດ້ພີ່ນ້ອງນະ ມັນກອງມາດີ ຄັນຊິວ່າກໍມັນຂ້າເຊື້ອແລ້ວພີ່ນ້ອງ ທີ່ເຮົາຫຼິ້ນ ທີ່ເຮົາກອງເປີດນ້ຳກອກກັນນີ້ນະພີ່ນ້ອງເອີຍເນາະ. ມັນບໍ່ຄືຂະເໝນນີ້ ຫຼິ້ນແຕ່ແປ້ງ ທາແຕ່ແປ້ງພີ່ນ້ອງ. ປານນັ້ນວ່າຢາກໄດ້ນັກທ່ອງທ່ຽວ ປານນັ້ນວ່າຢາກດຶງດູດນັກທ່ອງທ່ຽວ ເພິ່ນວ່າ ຢາກໃຫ້ນັກທ່ອງທ່ຽວມາທ່ຽວປະເທດຂະເໝນຫຼາຍໆ ເພິ່ນວ່າ. ແຕ່ບາງຄົນນະພີ່ນ້ອງນະ ນັກທ່ອງທ່ຽວບາງຄົນນະພີ່ນ້ອງ ຫຼົງເຂົ້າໄປໃນດົງຂະເໝນພີ່ນ້ອງເອີຍເນາະ ຮ້ອງໄຫ້ພີ່ນ້ອງເອີຍເນາະ ປ່ອຍໂຮຂຶ້ນມາເລີຍພີ່ນ້ອງເອີຍເນາະ ບອກວ່າຖືກຫຼອກມາປະເທດຂະເໝນ ຖືກຫຼອກມາປະເທດກຳປູເຈຍພີ່ນ້ອງເອີຍເນາະ. ແຕ່ມາແລ້ວມັນບໍ່ເປັນຕາຢູ່. ອັນນີ້ຄືຊາວຕ່າງຊາດນະພີ່ນ້ອງນະ ທີ່ຂ້ອຍເຫັນມາຫຼາຍໆຄລິບນະພີ່ນ້ອງເນາະ ທີ່ມັນເວົ້າ ເພິ່ນເວົ້ານະພີ່ນ້ອງ. ແລ້ວປານນັ້ນຂະເໝນຍັງບອກວ່າ ຂະເໝນມີຂອງດີກວ່າປະເທດໄທ ອາຫານການກິນກໍດີ. ອາຫານມັນກໍຄືແບບວ່າຕາກແດດພີ່ນ້ອງ ຕອນນີ້ຂະເໝນນະ ອາຫານຂະເໝນຕາກແດດທຸກຄົນເລີຍເນາະ. ຂ້ອຍເຫັນແລ້ວຂ້ອຍ ໂອ້ຍ ຢາກຫົວພີ່ນ້ອງເອີຍເນາະ. ຂະເໝນມັນຄິດໄດ້ຈັ່ງໃດເນາະທຸກຄົນເນາະ. ຄື ຄືຢ່າງເທດສະການສົງການກໍຫຼິ້ນແຕ່ແປ້ງພີ່ນ້ອງເອີຍເນາະ ບໍ່ມີນອກບໍ່ມີນ້ຳອີ່ສັງສັກດີ້ພີ່ນ້ອງເອີຍເນາະ. ປານນັ້ນເວົ້າວ່າ ໂອ້ຍ ຕົ້ນສະບັບທຸກຄົນ. ຂ້ອຍຢາກຮູ້ອີ່ຫຼີ ປະເທດຕົ້ນສະບັບມັນຫຼິ້ນກັນແບບນີ້ບໍ່ທຸກຄົນເອີຍເນາະ ມັນຫຼິ້ນກັນຈັ່ງຊີ້ບໍ່ພີ່ນ້ອງ? ອັນນີ້ບໍ່ແມ່ນວ່າຂ້ອຍເວົ້າເອົາເດ້ພີ່ນ້ອງເອີຍເນາະ ຂ້ອຍບໍ່ໄດ້ເວົ້າເອົາເດີທຸກຄົນເດີ ຂ້ອຍເວົ້າໃນຕາມທີ່ຄວາມຂ້ອຍເຫັນມາແຫຼະທຸກຄົນເອີຍເນາະ. ຜູ້ໃດມີຄວາມຄິດເຫັນຈັ່ງໃດກໍຊ່ອຍກັນຄອມເມັນແດ່ເດີພີ່ນ້ອງເດີ ແລ້ວກໍຕິດຕາມເປັນກຳລັງໃຈໃຫ້ຂ້ອຍແດ່ເດີທຸກຄົນເດີ. ສຳລັບຄລິບນີ້ຂ້ອຍກະຊິຂໍລາພຽງສ່ຳນີ້ເດີພີ່ນ້ອງເດີ. ກາບສະບາຍດີ ສະຫວັດດີຄັບ. ຄືບໍ່ມີຊາວຕ່າງຊາດໄປທ່ຽວຂະເໝນ ຂ້ອຍຢາກຖາມ ທັງໆທີ່ຂະເໝນເປັນຕົ້ນສະບັບພີ່ນ້ອງເອີຍເນາະ ແລ້ວເປັນຫຍັງຊາວຕ່າງຊາດເຖິງເລືອກມາປະເທດໄທ? ຜູ້ໃດຮູ້ຊ່ອຍຕອບຂ້ອຍແດ່ພີ່ນ້ອງ ຊ່ອຍຄອມເມັນມາບອກຂ້ອຍແດ່ພີ່ນ້ອງເອີຍເນາະ ເພື່ອຂ້ອຍຢາກໃຫ້ຂະເໝນໄດ້ຮູ້ໄດ້ເຂົ້າໃຈເລື່ອງນີ້ພີ່ນ້ອງເອີຍເນາະ. ຂ້ອຍກໍບໍ່ຮູ້ນະພີ່ນ້ອງນະ ວ່າມັນເກີດຫຍັງຂຶ້ນກັບປະເທດໄທໃນຕອນນີ້ນະພີ່ນ້ອງເນາະ ແຕ່ເທົ່າທີ່ຂ້ອຍຮູ້ກໍຄືແບບວ່າ ຊາວໂລກພີ່ນ້ອງ ທົ່ວໂລກພີ່ນ້ອງເອີຍເນາະ ທົ່ວຢູໂຣບເລີຍກໍວ່າໄດ້ພີ່ນ້ອງ ເຂົາຍົກໃຫ້ປະເທດໄທເປັນອັນດັບໜຶ່ງແລ້ວຕອນນີ້ເນາະພີ່ນ້ອງ ເພາະວ່າບໍ່ມີປະເທດໃດ